ສະບາຍດີທຸກຄົນ, ມື້ນີ້ໝໍຊິມາແນະນຳສູດຢາສະໝຸນໄພຮັກສາໝາກໄຂ່ຫຼັງເນາະ. ຜູ້ໃດເຫັນຄລິບນີ້ຝາກກົດໄລກົດແຊໃຫ້ໝໍບຸນ ຫຼືວ່າແຊຄລິບນີ້ໄວ້ເນາະ, ໄວ້ເບິ່ງໄວ້ເຮັດຕາມເນາະ. ບາງຄົນນີ້ບໍ່ແຊໄວ້ນີ້ກໍບໍ່ຮູ້ເດ້ ຕ້ອງແຊໄວ້ເນາະ. ມາຟັງກັນເລີຍທຸກຄົນ. ໂຕນີ້ກໍຄືຕົ້ນລີ້ນໄມ້ເນາະ. ທຸກຄົນລະໜ້າຊິຮູ້ຈັກແນວ. ສອງມາແລ້ວກໍໃບຜັກກູດ. ອັນນີ້ເຂົາເອີ້ນວ່າຜັກກູດຄືກັນບໍ່ທຸກຄົນເນາະ? ບໍ່ຮູ້ວ່າຕ່າງແຂວງລະຊິເອີ້ນວ່າຕົ້ນຫຍັງໂຕນີ້ນະ. ຄືເອົາທັງຮາກ ທັງໃບ ທັງກ້ານມັນເນາະ, ເອົາແບບ ເອົາມາໝົດຊັ້ນຊະເນາະ, ດຶງເອົາມາໝົດ ເອົາມາປະສົມກັບຫອມໄທເນາະ. ຫອມໄທນີ້ເອົາໝົດເລີຍ, ດຶງເອົາທັງຮາກ ເອົາທັງຮາກ ເອົາໝົດຊັ້ນຊະທຸກຄົນ, ເອົາໝົດແລ້ວໄປລ້າງເນາະ. ລ້າງໃຫ້ມັນສະອາດແລ້ວມາຕົ້ມກິນເນາະ. ອາການໝາກໄຂ່ຫຼັງມັນກໍຊິດີຫາຍເລີຍທຸກຄົນ. ມັນຈະເໝາະສຳລັບຄົນທີ່ມີອາການແບບບວມເນາະ, ຖ່າຍເປັນຟອງ, ຖ່າຍເປັນເລືອດ, ຖ່າຍດຸ, ເຈັບບໍລິເວນແອວ, ຍ່ຽວເຫຼືອງ, ເມື່ອຍງ່າຍ, ນອນບໍ່ຫຼັບເນາະ, ແລ້ວກະປວດຕາມສັນຫຼັງ, ເຮັດວຽກໜັກບໍ່ໄດ້, ໝາກໄຂ່ຫຼັງອັກເສບ, ເຮັດວຽກບໍ່ເຕັມທີ່, ອິດເມື່ອຍ, ເຮັດວຽກໜັກບໍ່ໄດ້ເນາະ. ເຈັບມາ 10-20 ປີກໍຮັກສາດີຄືກັນເດີ. ຜູ້ໃດທີ່ມີບັນຫາກ່ຽວກັບໝາກໄຂ່ຫຼັງອັກເສບ, ໝາກໄຂ່ຫຼັງຊຸດໂຊມ, ໝາກໄຂ່ຫຼັງເສື່ອມເນາະ, ກ່ອນຈະໄປຟອກນະ ກໍລອງໄປນຳໃຊ້ສູດໂຕນີ້ກ່ອນທຸກຄົນ. ບາງທີບໍ່ໄດ້ໄປຟອກເລີຍທຸກຄົນ. ໂຕນີ້ໝໍເຮັດມາແລ້ວເນາະ, ກໍຄືໂຕນີ້ເລີຍເນາະທຸກຄົນເນາະ, ເປັນສູດທີ່ໝໍເຮັດມາແລ້ວເດີທຸກຄົນເດີ. ຜູ້ໃດຢາກໄດ້ເນາະ ສັ່ງໄດ້ເນາະ, ສັ່ງນຳໝໍ.